ສະບາຍດີພີ່ນ້ອງທີ່ຮັກໃນອົງພະຜູ້ເປັນເຈົ້າ. ມື້ນີ້ຂ້າພະເຈົ້າກໍຈະມາແບ່ງປັນພະຄຳໃຫ້ກັບພີ່ນ້ອງ ຢູ່ໃນພະຄຳກິດຈະການ ບົດທີ 12 ຂໍ້ທີ 1 ເຖິງຂໍ້ທີ 5 ໃນຫົວຂໍ້ທີ່ວ່າ ຄວາມຕາຍ ແລະ ຄຸກສຳລັບອັກຄະສາວົກຂອງພະເຈົ້າ. ຂ້າພະເຈົ້າຈະອ່ານ. ໃນພະຄຳຂອງພະເຈົ້າຊົງກ່າວໄວ້ວ່າ, ໃນເວລານັ້ນກະສັດເຮໂຣດໄດ້ລົງມືທຳຮ້າຍບາງຄົນຂອງຄຣິສຕະຈັກ. ເພິ່ນໄດ້ຂ້າຢາໂກໂບອ້າຍຂອງໂຢຮັນດ້ວຍດາບ. ເມື່ອເຫັນວ່າການກະທຳເຊັ່ນນີ້ເປັນທີ່ພໍໃຈຂອງພວກຢິວ, ເພິ່ນຈຶ່ງຈັບເປໂຕ. ເຫດການນີ້ໄດ້ເກີດຂຶ້ນໃນລະຫວ່າງເທດສະການກິນເຂົ້າຈີ່ບໍ່ມີເຊື້ອແປ້ງ. ຫຼັງຈາກຈັບເປໂຕແລ້ວກໍຂັງເພິ່ນໄວ້ຄຸກ ໂດຍມອບໃຫ້ທະຫານສີ່ໝູ່, ໝູ່ລະສີ່ຄົນເປັນຜູ້ຄຸມຮັກສາ, ໂດຍໝາຍໃຈໄວ້ວ່າ ຫຼັງຈາກງານສະຫຼອງປັດສະຄາໄດ້ຜ່ານພົ້ນໄປແລ້ວ, ຈະນຳເປໂຕອອກມາສອບສວນເປີດເຜີຍຕໍ່ປະຊາຊົນ. ດັ່ງນັ້ນເປໂຕຈຶ່ງຖືກຄຸມຂັງໄວ້ຢູ່ໃນຄຸກ. ແຕ່ພີ່ນ້ອງທີ່ເຊື່ອໃນຄຣິສຕະຈັກໄດ້ພາວະນາອະທິຖານຕໍ່ພະເຈົ້າເພື່ອເປໂຕດ້ວຍໃຈຮ້ອນຮົນ. ຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າ. ໃນພະຄຳພີຕອນນີ້ເປັນຊ່ວງເວລາອັນຍາກລຳບາກ, ເພາະວ່າເປັນເວລາທີ່ຄຣິສຕະຈັກຖືກຂົ່ມເຫງ ແລະ ເປັນຊ່ວງເວລາທີ່ຄຣິສຕະຈັກປະເຊີນໜ້າກັບວິກິດຕ່າງໆ. ເມື່ອເຮົາເວົ້າເຖິງການຂົ່ມເຫງ, ພີ່ນ້ອງເຄີຍຖືກຂົ່ມເຫງບໍ່? ສຳລັບຂ້າພະເຈົ້າແລ້ວ, ຂ້າພະເຈົ້າເຄີຍຖືກຂົ່ມເຫງຕອນຢູ່ຫ້ອງຮຽນຢູ່ມັດທະຍົມ, ຕັ້ງແຕ່ ມ.1 ຈົນຈົບ ມ.7 ເລີຍ. ຂ້າພະເຈົ້າເຄີຍຖືກຂົ່ມເຫງມາຫຼາຍໆເຫດການ ແລະ ຂ້າພະເຈົ້າກໍຈະມາແບ່ງປັນໃຫ້ພີ່ນ້ອງໄດ້ຟັງໃນສິ່ງທີ່ຂ້າພະເຈົ້າເຄີຍຖືກຂົ່ມເຫງໃນເມື່ອກ່ອນ. ຊຶ່ງຂ້າພະເຈົ້າກໍຈະຖືກອາຈານບາງຄົນທີ່ວ່າຢູ່ໃນຫ້ອງກໍຊິເວົ້າວ່າ ເປັນຫຍັງເຈົ້າຄືເຊື່ອສາສະໜາຄຣິດ ທັງໆທີ່ເຈົ້າກໍເປັນຄົນລາວ, ສາສະໜາຄຣິດເປັນສາສະໜາຄົນຕ່າງປະເທດ. ບາງອາຈານກໍຊິເວົ້າວ່າ ຄັນເຈົ້າເຊື່ອສາສະໜາຄຣິດ ຫຼືວ່າສາສະໜາເຢຊູນີ້, ເຈົ້າຮຽນຈົບມາເຈົ້າກໍບໍ່ມີວຽກເຮັດ, ເພາະວ່າວຽກຂອງລັດເຂົາເຈົ້າບໍ່ເອົາຄົນທີ່ເຊື່ອສາສະໜາເຢຊູມາເຮັດວຽກລັດ. ບາງຄົນກໍຊິເວົ້າຈັ່ງຊີ້. ແລ້ວອາຈານຢູ່ໃນຫ້ອງກໍຊິພານັກຮຽນແບບຫົວຂວັນຂ້າພະເຈົ້າໃນສິ່ງທີ່ຂ້າພະເຈົ້າເຊື່ອໃນພະເຈົ້ານັ້ນເອງ. ແລະ ຍັງມີອີກເຫດການໜຶ່ງກໍຄື ຂ້າພະເຈົ້າເຂົ້າຢູ່ປະມານຫ້ອງ ມ.4 ຕອນນັ້ນຈື່ໄດ້. ແລ້ວຂ້າພະເຈົ້າກໍຖືກແຕ່ງຕັ້ງໃຫ້ເປັນຊາວໜຸ່ມ. ຂ້າພະເຈົ້າເຊື່ອວ່າພີ່ນ້ອງທີ່ກຳລັງຟັງພະຄຳຂອງພະເຈົ້າໃນຕອນນີ້ ກໍອາດຈະເຄີຍເປັນຊາວໜຸ່ມໃນຕອນທີ່ຮຽນຢູ່ໂຮງຮຽນມັດທະຍົມເນາະ. ແລະ ຕອນນັ້ນຂ້າພະເຈົ້າກໍໄປປະຊຸມ, ຖືກເອີ້ນໃຫ້ໄປປະຊຸມ ແລະ ຢູ່ໃນຫ້ອງປະຊຸມນັ້ນກໍຊິມີນັກຮຽນປະມານ 40 ຄົນຫາ 50 ຄົນ. ແລ້ວອາຈານກໍໄດ້ຖາມວ່າ ແມ່ນໃຜເຊື່ອສາສະໜາເຢຊູບໍ່ສາມາດເປັນຊາວໜຸ່ມໄດ້? ເພິ່ນວ່າ. ຂ້າພະເຈົ້າກໍໄດ້ຍົກມືຂຶ້ນ ແລ້ວກໍເວົ້າວ່າ ອາຈານ, ນ້ອງເຊື່ອສາສະໜາຄຣິດເດີ. ກໍໄດ້ບອກອາຈານໄປຈັ່ງຊັ້ນ. ແລ້ວອາຈານກໍຍ່າງມາຫາຂ້າພະເຈົ້າເລີຍ ກໍເວົ້າວ່າ ຄັນນ້ອງເຊື່ອສາສະໜາເຢຊູແລ້ວແມ່ນນ້ອງບໍ່ສາມາດທີ່ຈະເປັນຊາວໜຸ່ມໄດ້, ເພິ່ນວ່າຈັ່ງຊີ້. ຊຶ່ງຂ້າພະເຈົ້າກໍຮູ້ຢູ່ແກ່ໃຈຢູ່ແລ້ວວ່າ ຖ້າຂ້າພະເຈົ້າໄປມື້ນັ້ນ ຈັ່ງໃດຂ້າພະເຈົ້າກໍເປັນຊາວໜຸ່ມບໍ່ໄດ້, ເພາະຂ້າພະເຈົ້າຮູ້ຢູ່ແລ້ວວ່າ ໃນຕອນນັ້ນເຂົາເຈົ້າບໍ່ໃຫ້ຄົນທີ່ເຊື່ອພະເຈົ້າເປັນຊາວໜຸ່ມ, ເພາະວ່າເຂົາເຈົ້າບອກວ່າ ຊາວໜຸ່ມມັນເປັນວຽກຂອງລັດ, ສະນັ້ນຄົນທີ່ເຊື່ອພະເຈົ້າ ຫຼື ເຊື່ອສາສະໜາຄຣິດບໍ່ສາມາດທີ່ຈະເປັນຊາວໜຸ່ມໄດ້. ອັນນີ້ຄືສິ່ງທີ່ເຂົາເຈົ້າເວົ້າ. ຂ້າພະເຈົ້າກໍຮູ້ຢູ່ແລ້ວວ່າຕົວເອງບໍ່ສາມາດທີ່ຈະເປັນໄດ້, ແຕ່ຂ້າພະເຈົ້າກໍຍັງຕັດສິນໃຈທີ່ຈະໄປຢູ່ໃນຫ້ອງປະຊຸມຕົວນັ້ນ ແລະ ຢູ່ໃນຫ້ອງປະຊຸມນັ້ນກໍບໍ່ມີຄົນເຊື່ອນອກເໜືອຈາກຂ້າພະເຈົ້າພຽງຜູ້ດຽວ. ແລະ ເມື່ອຂ້າພະເຈົ້າໄດ້ຍິນແບບນັ້ນແລ້ວ, ຂ້າພະເຈົ້າກໍບໍ່ໄດ້ຮູ້ສຶກເສຍໃຈໃນສິ່ງທີ່ຖືກປະຕິເສດຈາກອາຈານ ຫຼືວ່າຈາກໝູ່ເພື່ອນທີ່ຢູ່ໃນຫ້ອງ. ຂ້າພະເຈົ້າກໍໄດ້ຕັດສິນໃຈຍ່າງອອກຈາກຫ້ອງປະຊຸມຕົວນັ້ນ. ແລະ ກໍຍັງມີອີກເຫດການໜຶ່ງທີ່ພໍ່ແມ່ຂອງຂ້າພະເຈົ້າເວົ້າໃຫ້ຂ້າພະເຈົ້າຟັງວ່າ ເມື່ອພໍ່ແມ່ຂອງຂ້າພະເຈົ້າເນາະ ໄດ້ມາຮູ້ຈັກກັບພະເຈົ້າແລກໆ ຢູ່ໃນໝູ່ບ້ານກໍຊິມີກອງຫຼອນປ້ອງກັນໃນບ້ານ, ເຂົາເຈົ້າກໍມາຈັບເອົາພໍ່ແມ່ຂອງຂ້າພະເຈົ້າ ແລ້ວກໍໄປໄວ້ຢູ່ເດີ່ນບ້ານຂອງໝູ່ບ້ານ ແລ້ວເຂົາເຈົ້າກໍເອີ້ນຄົນທີ່ຢູ່ໃນໝູ່ບ້ານຕົວນັ້ນອອກມາ ແລ້ວກໍມາເບິ່ງ ແລ້ວກໍເວົ້າວ່າ ເບິ່ງແມ້ ອັນຄອບຄົວນີ້ນະ ເຂົາເຈົ້າເຊື່ອສາສະໜາເຢຊູໄດ໋ນີ້ນະ ແມ່ນຜູ້ໃດທີ່ເຊື່ອແລ້ວແມ່ນຊິຂ້າຖິ້ມ. ແລ້ວເຂົາເຈົ້າກໍຖາມພໍ່ແມ່ຂອງຂ້າພະເຈົ້າ ໃຫ້ເຂົາເຈົ້າຢຸດທີ່ຈະເຊື່ອພະເຈົ້າ. ຄັນບໍ່ຢຸດແລ້ວແມ່ນເຂົາເຈົ້າຊິເອົາປືນຍິງ ແລະ ຂ້າຖິ້ມຕອນນັ້ນເລີຍ. ແຕ່ພໍ່ແມ່ຂອງຂ້າພະເຈົ້າກໍຍັງຢືນຢັນຄຳເກົ່າວ່າ ເຂົາເຈົ້າຈະສືບຕໍ່ທີ່ຈະເຊື່ອພະເຈົ້າ. ແລ້ວຫຼັງຈາກເຫດການຕົວນັ້ນ ຢູ່ໃນຊ່ວງນັ້ນກໍເປັນຊ່ວງລະດູແຫ່ງການເກັບກ່ຽວ, ຊຶ່ງພໍ່ແມ່ຂອງຂ້າພະເຈົ້າ ທີ່ວ່າເຂົາເຈົ້າຢູ່ເຂດນອກ ເຂົາເຈົ້າກໍເຮັດໄຮ່ເຮັດນາ, ອັນນັ້ນຄືອາຊີບຂອງພວກເຂົາ. ແລ້ວກອງຫຼອນປ້ອງກັນໃນບ້ານທີ່ຢູ່ໃນໝູ່ບ້ານຂອງຂ້າພະເຈົ້າກໍບໍ່ຍອມໃຫ້ພໍ່ແມ່ຂອງຂ້າພະເຈົ້າໄປກ່ຽວເຂົ້າ, ແລ້ວເຂົ້າທີ່ວ່າພໍ່ແມ່ຂອງຂ້າພະເຈົ້າເຮັດໄຮ່ເຮັດນາຕອນນັ້ນ ມັນກໍສຸກ ແລ້ວກໍເຫຼືອງເຕັມທົ່ງນາ. ແລ້ວບັດນີ້ເຂົາເຈົ້າກໍບໍ່ຍອມໃຫ້ໄປ. ພໍ່ແມ່ຂອງຂ້າພະເຈົ້າກໍໄດ້ຖິ້ມເຂົ້າໄປລ້າໆໃນປີນັ້ນ, ແລ້ວກໍພວກເຮົາກໍບໍ່ມີເຂົ້າກິນໃນປີນັ້ນ. ອັນນີ້ຄືສິ່ງທີ່ຂ້າພະເຈົ້າເຄີຍພົບເຈີມາກັບການຂົ່ມເຫງ ແລະ ຄອບຄົວຂອງຂ້າພະເຈົ້າທີ່ເຄີຍພົບເຈີມາ. ແລະ ຂ້າພະເຈົ້າກໍເຊື່ອວ່າເມື່ອເຮົາມາເຊື່ອພະເຈົ້າ ຫຼື ເປັນຜູ້ຕິດຕາມພະເຢຊູ, ເຮົາກໍຈະປະເຊີນກັບການຂົ່ມເຫງ. ເຮົາຈະພົບບັນຫາອຸປະສັກທີ່ກີດຂວາງໃນຄວາມເຊື່ອຂອງພວກເຮົາ. ບາງຄົນອາດຈະຖືກພໍ່ແມ່ຂົ່ມເຫງ, ບາງຄົນອາດຈະຖືກຫົວໜ້າຂົ່ມເຫງ, ໝູ່ຄູ່ບ່ອນເຮັດວຽກຂົ່ມເຫງ ຫຼື ແມ້ກະທັ່ງໝູ່ຄູ່ທີ່ຮຽນຢູ່ໃນໂຮງຮຽນດຽວກັນຂົ່ມເຫງເຮົາກໍເປັນໄປໄດ້. ເຊັ່ນດຽວກັນກັບພະຄຳທີ່ເຮົາໄດ້ອ່ານໄປນັ້ນ, ເຮົາຈະເຫັນວ່າສາວົກຂອງພະເຢຊູຄຣິດຖືກຂົ່ມເຫງຢ່າງໜັກໜ່ວງຈົນເຖິງແກ່ຄວາມຕາຍ, ກໍຄືເສຍຊີວິດນັ້ນເອງ, ຢູ່ໃນຂໍ້ທີ 1 ແລະ ຂໍ້ທີ 2. ໃນເວລານັ້ນ, ກະສັດເຮໂຣດໄດ້ລົງມືທຳຮ້າຍບາງຄົນຂອງຄຣິສຕະຈັກ. ເພິ່ນໄດ້ຂ້າຢາໂກໂບ ອ້າຍຂອງໂຢຮັນດ້ວຍດາບ. ອັນນີ້ຄືສິ່ງທີ່ເຮົາຈະເຫັນວ່າ ຜູ້ຕິດຕາມພະເຈົ້າ, ອັກຄະສາວົກຂອງພະອົງ, ເຂົາເຈົ້າກໍຖືກການຂົ່ມເຫງ. ຜູ້ທີ່ເຊື່ອພະເຈົ້າໃນເມື່ອກ່ອນ, ເຂົາເຈົ້າກໍຖືກການຂົ່ມເຫງ. ເຂົາເຈົ້າກໍພົບເຈີກັບອຸປະສັກ ແລະ ບັນຫາໃນຊີວິດຂອງພວກເຂົາ ເມື່ອພວກເຂົາໄດ້ເລືອກທີ່ຈະຕິດຕາມພະເຢຊູຄຣິດ. ແລ້ວແມ້ກະທັ່ງຢາໂກໂບ, ໂຢຮັນ, ເປໂຕ, ເຂົາເຈົ້າກໍຖືກການຂົ່ມເຫງເຊັ່ນດຽວກັນ. ແລ້ວກະສັດເຮໂຣດ, ຄຳວ່າກະສັດ ໃຫ້ພວກເຮົາລອງຈິນຕະນາການເບິ່ງ, ຄຳວ່າກະສັດກໍຄືເປັນຜູ້ທີ່ມີລິດອຳນາດ, ເປັນຜູ້ປົກຄອງ ແລະ ຍິ່ງໃຫຍ່, ຢາກເຮັດຫຍັງກໍເຮັດໄດ້ ໃນຖານະທີ່ເຂົາເຈົ້າເປັນກະສັດທີ່ເປັນມະນຸດຢູ່ໃນໂລກນີ້. ແລະ ກະສັດເຮໂຣດກໍໄດ້ຂ້າຢາໂກໂບດ້ວຍດາບ. ອັນນີ້ຄືສິ່ງທີ່ເຮົາຈະເຫັນວ່າຜູ້ຄົນຂອງພະອົງກໍຖືກການຂົ່ມເຫງເຊັ່ນດຽວກັນ. ແລ້ວເຮົາຈະເຫັນວ່າຢາໂກໂບຖືກຂ້າ, ເປໂຕຖືກຂັງໄວ້ໃນຄຸກ. ຈາກພະຄຳພີຕອນນີ້, ເຮົາຈະຮຽນຮູ້ຫຍັງແດ່ໃນຊ່ວງເວລາທີ່ເຮົາຖືກຂົ່ມເຫງ ເພາະຄວາມເຊື່ອທີ່ເຮົາມີໃນອົງພະເຢຊູຄຣິດເຈົ້າ? ເມື່ອເຮົາພົບກັບການຂົ່ມເຫງ, ເຮົາຈະເຮັດແນວໃດ? ໜຶ່ງ, ໃຫ້ເຮົາພ້ອມທີ່ຈະຈ່າຍລາຄາການເປັນສາວົກຂອງພະເຈົ້າ. ຈ່າຍລາຄາໃນທີ່ນີ້ບໍ່ໄດ້ໝາຍຄວາມວ່າເຮົາຈະຈ່າຍດ້ວຍເງິນ, ແຕ່ຄວາມໝາຍຄືໃຫ້ເຮົາພ້ອມທີ່ຈະກຽມຈິດກຽມໃຈຂອງເຮົາ, ກຽມໂຕຂອງເຮົາ, ກຽມຄວາມພ້ອມທີ່ຈະປະເຊີນໜ້າກັບສິ່ງທີ່ເຮົາຈະເຈີ, ການຂົ່ມເຫງຕ່າງໆທີ່ເຮົາຈະປະເຊີນໜ້າສິ່ງເຫຼົ່ານີ້, ໃຫ້ເຮົາມີຄວາມກຽມພ້ອມຢູ່ສະເໝີ. ອັນນີ້ຄືສິ່ງທີ່ຂ້າພະເຈົ້າຢາກຈະໜູນໃຈພວກເຮົາ. ເມື່ອເຮົາເປັນສາວົກຂອງພະເຢຊູຄຣິດເຈົ້າ, ຊີວິດຂອງເຮົາຕ້ອງກຽມພ້ອມໃນເວລາທີ່ເຮົາເຈີອຸປະສັກ ແລະ ການຂົ່ມເຫງ. ແຕ່ໃນອີກທາງໜຶ່ງ, ເຮົາກໍເຊື່ອວ່າພະອົງກໍຊົງຢູ່ດ້ວຍກັນກັບເຮົາໃນສະຖານະການທີ່ເຮົາເຈີກັບການຂົ່ມເຫງນັ້ນເຊັ່ນດຽວກັນ. ສອງ, ພ້ອມທີ່ຈະອະທິຖານເຜື່ອ, ຄືໃຫ້ເຮົາທີ່ຈະມີຈິດໃຈທີ່ກຽມພ້ອມທີ່ຈະອະທິຖານເຜື່ອ. ຄືພີ່ນ້ອງຈະເຫັນວ່າຢູ່ໃນຂໍ້ທີ 4 ເປໂຕກໍໄດ້ຖືກຈັບ ແລະກະຂັງໄວ້ຢູ່ໃນຄຸກ. ອັນນີ້ຄືສິ່ງທີ່ເຮົາຈະເຫັນ. ແລະ ຢູ່ໃນຂໍ້ທີ 5 ເຮົາກໍຈະເຫັນວ່າ ຫຼັງຈາກທີ່ເປໂຕຖືກຄຸມຂັງໄວ້ຢູ່ໃນຄຸກ, ພີ່ນ້ອງທີ່ເຊື່ອໃນຄຣິສຕະຈັກກໍໄດ້ພາວະນາອະທິຖານຕໍ່ພະເຈົ້າເພື່ອເປໂຕດ້ວຍໃຈຮ້ອນຮົນ. ອັນນີ້ຄືສິ່ງທີ່ເຮົາຈະເຫັນວ່າ ນອກຈາກທີ່ເຮົາຈະພ້ອມທີ່ຈະຈ່າຍລາຄາການເປັນສາວົກໃຫ້ກັບພະເຈົ້າແລ້ວ, ຄືຕົວທີສອງແມ່ນເຮົາພ້ອມທີ່ຈະອະທິຖານດ້ວຍໃຈຮ້ອນຮົນ ຄືກັບຜູ້ທີ່ເຊື່ອ ໃນພະເຈົ້າ ຢູ່ໃນພະຄຳກິດຈະການບົດທີ 12 ຂໍ້ທີ 5 ນີ້. ເມື່ອພວກເຂົາຮູ້ແລ້ວວ່າເປໂຕຖືກຈັບ ແລະ ຂັງໄວ້ຢູ່ໃນຄຸກ, ຂະເຈົ້າກໍໄດ້ອະທິຖານເພື່ອເປໂຕດ້ວຍໃຈຮ້ອນຮົນ. ສະນັ້ນ ຂ້າພະເຈົ້າກໍເຊື່ອວ່າ ເວລາທີ່ເຮົາພົບເຈີກັບອຸປະສັກ ຫຼື ບັນຫາໃນຊີວິດຂອງເຮົາ, ການຂົ່ມເຫງທີ່ເຮົາພົບເຈີ, ສິ່ງທີ່ເຮົາໄດ້ເຫັນໄດ້ເຈີມາ, ສິ່ງທຳອິດທີ່ເຮົາຈະເຮັດກໍຄື ເຮົາຈະອະທິຖານຕໍ່ພະເຈົ້າດ້ວຍໃຈຮ້ອນຮົນ ຄືກັນກັບຜູ້ທີ່ເຊື່ອ ແລະ ຜູ້ທີ່ຕິດຕາມພະເຈົ້າຢູ່ໃນ 2000 ປີທີ່ແລ້ວ ທີ່ຂະເຈົ້າກໍໄດ້ອະທິຖານເພື່ອເປໂຕດ້ວຍໃຈຮ້ອນຮົນເຊັ່ນດຽວກັນ. ຂ້າພະເຈົ້າກໍເຊື່ອວ່າເຮົາກໍຈະອະທິຖານກັບພະເຈົ້າດ້ວຍໃຈຮ້ອນຮົນເຊັ່ນດຽວກັນ. ເຮົາຈະອະທິຖານເພື່ອຜູ້ທີ່ຖືກຂົ່ມເຫງ ແລະ ເຮົາຈະອະທິຖານເພື່ອຄົນທີ່ຂົ່ມເຫງເຮົາເຊັ່ນດຽວກັນ. ອັນນີ້ຄືພະຄຳຂອງພະເຈົ້າ. ເພາະວ່າຄຳອະທິຖານເປັນສິ່ງທີ່ເຮົາເພິ່ງພາໄດ້, ເຮົາເພິ່ງພາພະເຈົ້າ ແລະ ພະອົງຊົງຮູ້ ແລະ ເຫັນທຸກຢ່າງທີ່ມັນເກີດຂຶ້ນໃນຊີວິດຂອງພວກເຮົາ. ຄຳອະທິຖານເປັນສິ່ງທີ່ສຳຄັນຫຼາຍ ເມື່ອເວລາທີ່ເຮົາເຈີກັບການຂົ່ມເຫງໃນຊີວິດຂອງພວກເຮົາ ພີ່ນ້ອງ. ແລະ ສຸດທ້າຍນີ້ ຂ້າພະເຈົ້າຢາກຈະໜູນໃຈເຮົາວ່າ ເມື່ອເຮົາເຈີກັບການຂົ່ມເຫງ, ເຮົາຕ້ອງກຽມພ້ອມທີ່ຈະຮັບມືກັບສິ່ງນີ້, ແລ້ວເຮົາກໍຕ້ອງອະທິຖານຕໍ່ພະເຈົ້າດ້ວຍໃຈຮ້ອນຮົນ ຄືກັບຜູ້ທີ່ເຊື່ອພະເຈົ້າ ແລະ ຕິດຕາມພະອົງຢູ່ໃນພະຄຳກິດຈະການບົດທີ 12 ນີ້ເຊັ່ນດຽວກັນ. ໃຫ້ເຮົາຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບເຊົ້າໃນວັນນີ້. ຂອບຄຸນພະເຈົ້າທີ່ພະຄຳຂອງພະອົງໄດ້ມາເຖິງຊີວິດຂອງຜູ້ລູກ ແລະ ໄດ້ຢ້ຳເຕືອນຊີວິດຂອງຜູ້ລູກອີກຄັ້ງໜຶ່ງວ່າ ເມື່ອເວລາທີ່ຜູ້ລູກນັ້ນຕັດສິນໃຈແລ້ວທີ່ຈະຕິດຕາມພະເຢຊູຄຣິດ, ການຕິດຕາມພະເຢຊູຄຣິດມັນບໍ່ໄດ້ງ່າຍດາຍ, ມັນຕ້ອງຈ່າຍດ້ວຍລາຄາ, ດ້ວຍຄວາມອົດທົນ, ດ້ວຍຄວາມຢືນຢັນໃນຄວາມເຊື່ອທີ່ເຮົາມີ, ດ້ວຍການຕິດຕາມພະເຈົ້າ. ຜູ້ລູກອະທິຖານທີ່ພະຄຳຂອງພະອົງຈະສຳຜັດ ແລະ ແຕະຕ້ອງຈິດໃຈຂອງຜູ້ລູກທຸກຄົນ, ພະເຈົ້າ, ທີ່ຜູ້ລູກຈະມີຈິດໃຈທີ່ກຽມພ້ອມທີ່ຈະຮັບມືກັບສິ່ງທີ່ເກີດຂຶ້ນ ແລະ ໃຫ້ຜູ້ລູກທີ່ຈະມີຈິດໃຈທີ່ກຽມພ້ອມທີ່ຈະອະທິຖານຢູ່ຕະຫຼອດເວລາ, ເພາະຄຳອະທິຖານເປັນສິ່ງໜຶ່ງທີ່ເຮົາເຮັດໄດ້ໃນຂະນະທີ່ເຮົາເຈີບັນຫາ, ພະເຈົ້າ. ອະທິຖານທີ່ຜູ້ລູກນັ້ນຈະມີຫົວໃຈແຫ່ງການອະທິຖານ, ຈະມີຫົວໃຈແຫ່ງການອະທິຖານເພື່ອຄົນອື່ນ, ອະທິຖານເພື່ອຄົນທີ່ຖືກຂົ່ມເຫງ ແລະ ອະທິຖານເພື່ອຄົນທີ່ຂົ່ມເຫງເຊັ່ນດຽວກັນ, ພະເຈົ້າ. ທີ່ຜູ້ລູກຈະອະທິຖານດ້ວຍໃຈຮ້ອນຮົນ, ດ້ວຍໃຈທີ່ວິງວອນ ແລະ ທູນຄໍຄຸກເຂົ່າລົງ ແລະ ອະທິຖານຕໍ່ອົງພະຜູ້ເປັນເຈົ້າດ້ວຍ. ຂອບຄຸນພະເຈົ້າ, ຜູ້ລູກຈຶ່ງຂໍມອບຄຳອະທິຖານນີ້, ພະເຈົ້າ, ໄວ້ໃນພະຫັດອັນຊົງລິດຂອງອົງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.